ສະບາຍດີທຸກຄົນ, ດຽວຄລິບນີ້ເຮົາມາຕໍ່ກັນ EP 2 ຄຳເພີນຈະມາສອນວິທີເປີດລະຫັດ 2FA ຫຼືວ່າ 2FA ໃນແອັບ Bitkick. ກ່ອນທີ່ເຮົາຈະໄປຊື້ຂາຍ ຫຼືວ່າເຮັດທຸລະກຳໄດ້, ເຮົາຕ້ອງເປີດລະຫັດຄວາມປອດໄພກ່ອນເນາະ, ກໍຄືລະຫັດ 2FA. ສະນັ້ນເຮົາຈະມາສອນວິທີເປີດລະຫັດກັນເລີຍເນາະທຸກຄົນ ວ່າຈະເປັນແນວໃດ, ດຽວເຮົາມາຕິດຕາມນຳກັນ. ອັນດັບແລກໃຫ້ທຸກຄົນກົດເຂົ້າມາທີ່ແອັບ Bitkick ເລີຍ. ຫຼັງຈາກທີ່ວ່າເຮົາສະໝັກສຳເລັດແລ້ວເນາະທຸກຄົນເນາະ, ເຮົາຕ້ອງໄປເປີດລະຫັດ 2FA. ໃຫ້ທຸກຄົນກົດເຂົ້າທີ່ໜ້າໂປຣໄຟລ໌ທາງເທິງຂວາມື. ຫຼັງຈາກກົດເຂົ້າມາແລ້ວ ໃຫ້ທຸກຄົນກົດເຂົ້າທີ່ນີ້, ມັນຈະໂຊຂຶ້ນມາເນາະ, ແລ້ວກົດຕັ້ງຄ່າ. ເມື່ອກົດຕັ້ງຄ່າເຂົ້າມາແລ້ວ, ເຮົາຕ້ອງມາຄັດລອກເອົາລິງໄປເປີດ 2FA ກ່ອນ. ໂອເຄ, ເມື່ອຄັດລອກສຳເລັດແລ້ວ, ເຮົາຈະໄປແອັບ Authenticator ວາງໃສ່. ເຮົາຈະພິມຊື່ວ່າ Bitkick Bitkick 1. ໂອເຄ, ສຳເລັດ. ແລ້ວໃຫ້ທຸກຄົນກັບມາທີ່ແອັບ Bitkick ແລ້ວໃຫ້ທຸກຄົນສົ່ງລະຫັດເນາະ. ເຮົາຈະໄປເອົາລະຫັດຢືນຢັນຈາກ Gmail. ສົ່ງລະຫັດ. ດຽວເຮົາຈະໄປກ່ອງ Gmail. ໂອເຄ, ລະຫັດໄດ້ເຂົ້າມາເປັນທີ່ຮຽບຮ້ອຍ. ໃຫ້ທຸກຄົນຄັດລອກເອົາລະຫັດຫົກຕົວເລກ ແລ້ວກັບມາທີ່ແອັບ Bitkick ວາງໃສ່. ແລ້ວໃຫ້ທຸກຄົນໄປເອົາລະຫັດ 2FA ມາວາງໃສ່. ຕົວນີ້ຈະເປັນລະຫັດ 2FA ທີ່ເຮົາເປີດເມື່ອກີ້ນີ້ເນາະທຸກຄົນເນາະ, ມາປ້ອນໃສ່. ໂອເຄ, ແລ້ວໃຫ້ທຸກຄົນກົດຢືນຢັນ ແລ້ວໃຫ້ທຸກຄົນກົດເຂົ້າສູ່ລະບົບ. ຖ້າວ່າເຮົາຕັ້ງ ມັນຈະເດ້ງອອກເນາະທຸກຄົນເນາະ, ມັນຈະໃຫ້ເຮົາເຂົ້າສູ່ລະບົບໃໝ່. ແລ້ວໃຫ້ທຸກຄົນກອກ Gmail ແລ້ວກະລະຫັດ Gmail ທີ່ເຮົາຕັ້ງເນາະ. ເມື່ອເຮົາກອກສຳເລັດແລ້ວ ໃຫ້ທຸກຄົນກົດເຂົ້າສູ່ລະບົບເລີຍ. ໂອເຄ, ເມື່ອມາຢູ່ໜ້ານີ້ເນາະ, ມັນຈະໃຫ້ເຮົາຢືນຢັນແບບສອງຊັ້ນເນາະ, ມັນໃຫ້ເຮົາໃສ່ລະຫັດຫົກໂຕຈາກແອັບ Authenticator. ດຽວເຮົາຈະມາເອົາເລີຍ. ແລ້ວໃຫ້ທຸກຄົນມາວາງໃສ່, ກົດຢືນຢັນ. ໂອເຄ, ສຳເລັດທຸກຄົນ. ກະຖືວ່າສຳເລັດໄປທຸກຄົນ, ການຕັ້ງລະຫັດ 2FA ໃນແອັບ Bitkick ເນາະ, ກະຖືວ່າສຳເລັດໄປທຸກຄົນ. ຝາກທຸກຄົນກົດຕິດຕາມໄວ້ເນາະ, ສຳລັບ EP ຕໍ່ໄປ ຄຳເພີນຈະມາສອນວິທີ KYC ໃນແອັບ Bitkick. ສຳລັບຄລິບນີ້ຂອບໃຈທຸກຄົນ.